ສະຖານທີ່ທ່ອງທ່ຽວສວນພຶກສາ ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ກຽມພ້ອມຮອບດ້ານໃນການຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະກໍແມ່ນໃນໂອກາດອັນໃກ້ໆນີ້ ກໍຄືການສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາ. ເພື່ອເປັນການກະກຽມຄວາມພ້ອມໃນການຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ສວນພຶກສາໄດ້ກະກຽມຄວາມພ້ອມ ແລະ ປັບປຸງຫຼາຍດ້ານ, ໂດຍສະເພາະແມ່ນທາງເຂົ້າສວນ, ສະຖານທີ່ທ່ອງທ່ຽວທາງທຳມະຊາດ, ວັດທະນະທຳ, ສະຖານທີ່ຖ່າຍຮູບ, ອາຫານການກິນ, ການສະແດງສິລະປະວັນນະຄະດີຂອງເຜົ່າຕ່າງໆ. ຖືວ່າມາຮອດປັດຈຸບັນເນີ້ຍ ພວກເຮົາການກະກຽມຢູ່ສວນພຶກສາພວກເຮົາ ເພື່ອຕ້ອນຮັບແຂກຄົນເນາະ ໃນວັນທີ 8 ເດືອນ 3 ຖືວ່າພວກເຮົາກໍມີຄວາມພ້ອມທີ່ສຸດແລ້ວ. ໃນນີ້ພວກເຮົາຈະເວົ້າເລື່ອງຮ້ານອາຫານ ຖືວ່າພວກເຮົາເຮັດຢ່າງສະຫງ່າງາມ ເພື່ອຕ້ອນຮັບແຂກມາ ແນວກິນເຂົ້າກິນນ້ຳ ເປັນຄອບເປັນຄົວຕ່າງໆ. ສະນັ້ນແຂກຄົນສາມາດມາທ່ຽວມາຫຼິ້ນໄດ້ ແລະກະຮ້ານອາຫານເຮົາກໍພ້ອມແລ້ວເນາະ ທີ່ຈະຕ້ອນຮັບ ອັນທີ 8 ເດືອນ 3 ກໍຄື ພວກເຮົາກະກຽມອາຫານທີ່ແຊບໆເນາະ, ຮ້ານກາເຟແຊບໆ ແລ້ວກະສອງມາເນາະ ບ່ອນນັ່ງບ່ອນຫຼິ້ນຫຍັງພ້ອມໝົດແລ້ວເນາະ. ພວກເຮົາຈະມີການປະດັບປະດາຕື່ມ ເພື່ອເຮັດໃຫ້ມັນອຸດົມສົມບູນຂຶ້ນ ແລ້ວກະໃຫ້ແຂກຄົນມາໄດ້ສາມາດແບບເປັນພັນ 2,000 ຄົນ 3,000 ຄົນ ຍັງຮັບໄດ້ ເພາະວ່າພວກເຮົາມີຄວາມພ້ອມທີ່ສຸດແລ້ວໃນໄລຍະນີ້ເນາະ. ເນື່ອງໃນໂອກາດນີ້ ຂ້າພະເຈົ້າກໍອວຍພອນໄຊໃຫ້ເນາະ ບັນດາແມ່ຍິງເນາະ ໂດຍສະເພາະນະຄອນຫຼວງ ແລະ ທົ່ວປະເທດ ແລະກະທົ່ວໂລກເນາະ ແລະ ຜູ້ນຳເນາະ ຕ່າງໆ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດສົມມັກສົມປາດຖະໜາ. ປັດຈຸບັນສວນພຶກສາໄດ້ປັບປຸງຄືນໃໝ່ຫຼາຍດ້ານ, ໂດຍສະເພາະແມ່ນໄດ້ກໍ່ສ້າງວັງພະຍານາກ, ສວນນ້ຳຕົກ, ສວນດອກໄມ້, ສະຖານທີ່ຫຼິ້ນນ້ຳ, ຮ້ານກາເຟ, ຕູບ, ຮ້ານອາຫານ ແລະ ອື່ນໆ. ສະຖານທີ່ທ່ອງທ່ຽວສວນພຶກສາແຫ່ງນີ້ ປັດຈຸບັນແມ່ນເລີ່ມມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວ. ແມ່ຍິງສາກົນ ວັນທີ 8 ເດືອນ 3 ຄົບຮອບ 113 ປີນີ້ ກໍຖືວ່າໄດ້ມີໝູ່ເພື່ອນຮ່ວມລຸ້ນນຳກັນມາຢ້ຽມຢາມສວນພຶກສາສາດນີ້ ຖືວ່າພວກເຮົາໃຫ້ຄວາມສຳຄັນຕໍ່ເອື້ອຍນ້ອງແມ່ຍິງເນາະ ກໍໄດ້ພາຄອບຄົວ ໝູ່ເພື່ອນທີ່ຢູ່ພາຍໃນປະເທດ ແລະ ກໍຢູ່ຕ່າງປະເທດ ມາຢ້ຽມຊົມສວນພຶກສາສາດນີ້ ຖືວ່າເປັນການຍົກສູງບົດບາດຍິງຊາຍເນາະ ຖືວ່າໃຫ້ສົ່ງເສີມຄວາມກ້າວໜ້າຂອງແມ່ຍິງຂອງພວກເຮົາ. ໂອກາດນີ້ກໍເຊີນຊວນບັນດາທ່ານ ມີໂອກາດກໍມາຢ້ຽມຢາມສວນພຶກສາສາດ ຖືວ່າເປັນສວນໜຶ່ງທີ່ມີຄວາມອຸດົມສົມບູນ ແລະ ກໍຫຼາກຫຼາຍເນາະ ມີທັງການບໍລິການອາຫານ, ເຄື່ອງດື່ມ, ເລື່ອງສິລະປະ, ວັນນະຄະດີ ແລະ ກໍມີແຫຼ່ງທ່ອງທ່ຽວທຳມະຊາດທີ່ເປັນທີ່ປະທັບໃຈ ແລະ ສາມາດເກັບຮູບພາບ, ເກັບຄວາມຊົງຈຳ ເພື່ອໄປເປັນທີ່ລະລຶກໄວ້ເນາະ. ຂໍເຊີນຊວນບັນດາທ່ານມາທ່ຽວຊົມນຳກັນ. ເພື່ອຄວາມບັນເທີງ, ເພື່ອຄວາມປະທັບໃຈ ແລະ ກໍເພື່ອການທ່ອງທ່ຽວຂອງປະຊາຄົມຢູ່ແຖວເຂດນະຄອນຫຼວງວຽງຈັນເຮົານີ້, ມີກິດຈະກຳຕ່າງໆນານາຂອງຊົນເຜົ່າ ເຮັດໃຫ້ບັນຍາກາດຢູ່ສວນພຶກສານີ້ມີນ້ຳມີນວນ ແລະ ກໍມີຄວາມໝາຍອັນເລິກເຊິ່ງ. ສະນັ້ນແຫຼະ ຖ້າວ່າຜູ້ທີ່ໄດ້ເບິ່ງໄດ້ຊົມລາຍການນີ້ ກໍໃຫ້ຖືວ່າສວນພຶກສານີ້ເປັນຈຸດສຳຄັນແຫ່ງໜຶ່ງຂອງນະຄອນຫຼວງ. ຢູ່ບໍ່ໄກນະຄອນຫຼວງ, ອັນນີ້ມັນສຳຄັນທີ່ສຸດ, ເປັນບ່ອນພັກຜ່ອນສຳລັບຜູ້ທີ່ວ່າຮັກຄວາມສະຫງົບ, ໜີຈາກວັນທຳມະດາເຮັດການ, ແລ້ວຍັງເຫຼືອສອງມື້ ຊອກໄປພັກຜ່ອນບ່ອນໄກ ມັນກໍລຳບາກ. ແຕ່ວ່າສວນພຶກສານີ້ເປັນສະຖານທີ່ແຫ່ງໜຶ່ງທີ່ສາມາດມາສູບອົກຊີເຈນທຳມະຊາດໄດ້, ມັນດີທີ່ສຸດລະ. ສະຖານທີ່ທ່ອງທ່ຽວສວນພຶກສາ ເປັນສະຖານທີ່ທ່ອງທ່ຽວອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ ທີ່ມີມົນສະເໜ່ ແລະ ໄດ້ຮວບຮວມເອົາທິວທັດທຳມະຊາດທີ່ສວຍງາມ, ພືດຜັກກະສິກຳ, ໝາກໄມ້ນານາຊະນິດ, ວັດທະນະທຳ, ຮີດຄອງປະເພນີຂອງບັນດາເຜົ່າໃນລາວ, ເພື່ອໃຫ້ບັນດາລູກຄ້າ, ໂດຍສະເພາະກໍແມ່ນຄົນຮຸ່ນໜຸ່ມ ໄດ້ຮຽນຮູ້ ແລະ ເຂົ້າໃຈເຖິງວັດທະນະທຳອັນດີງາມຂອງລາວເຮົາ.